ໃນຕອນເຊົ້າຂອງວັນທີ 5 ກຸມພາ 2026 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໄດ້ມີກອງປະຊຸມແຈ້ງຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງທັງສອງຝ່າຍ. ໃນໂອກາດດັ່ງກ່າວ, ສະຫາຍເລຂາທິການໃຫຍ່ໂຕເລິມ ໄດ້ຕາງໜ້າພັກຄອມມູນິດຫວຽດນາມ ແຈ້ງໃຫ້ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ແລະ ບັນດາສະຫາຍການນຳຂັ້ນສູງຂອງລາວ ຊາບເຖິງຜົນສຳເລັດອັນພົ້ນເດັ່ນຂອງການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ໂດຍໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງກອງປະຊຸມໃຫຍ່ຄັ້ງນີ້, ເຊິ່ງໄດ້ດຳເນີນແຕ່ວັນທີ 20 ຫາ 23 ມັງກອນ 2026 ພາຍໃຕ້ຄຳຂວັນ ການກ້າວໄປສູ່ໄລຍະໃໝ່ຂອງການພັດທະນາປະເທດຊາດ, ການສົ່ງເສີມການເພິ່ງຕົນເອງ, ການພໍພຽງດ້ວຍຕົນເອງ, ການພັດທະນາແບບຍືນຍົງ, ການເຊື່ອມໂຍງຢ່າງເລິກເຊິ່ງ ແລະ ການເສີມຂະຫຍາຍບົດບາດສາກົນຂອງຫວຽດນາມໃນທົດສະວັດຕໍ່ໄປ. ກອງປະຊຸມດັ່ງກ່າວໄດ້ສະຫຼຸບສັງລວມຜົນການຈັດຕັ້ງປະຕິບັດແຜນການປ່ຽນແປງໃໝ່ໃນໄລຍະ 40 ປີຜ່ານມາ, ຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 13 ຂອງພັກ, ການກຳນົດແຜນການພັດທະນາເສດຖະກິດສັງຄົມໃນໄລຍະປີ 2026 ຫາ 2030, ການກຳນົດເປົ້າໝາຍ ແລະ ທິດທາງຍຸດທະສາດຮອດປີ 2030 ແລະ ວິໄສທັດຮອດປີ 2045. ກອງປະຊຸມຍັງໄດ້ເນັ້ນເຖິງວິທີການແກ້ໄຂສະເພາະສຳລັບການພັດທະນາເສດຖະກິດສັງຄົມ, ການປະຕິຮູບກົງຈັກລັດ, ການພັດທະນາວິທະຍາສາດ ແລະ ເຕັກໂນໂລຊີ, ການຫັນເປັນດິຈິຕອນ, ການປ້ອງກັນປະເທດ ແລະ ຄວາມໝັ້ນຄົງ, ການຕ່າງປະເທດ ແລະ ການເຊື່ອມໂຍງສາກົນ. ພ້ອມດຽວກັນນັ້ນ, ກອງປະຊຸມໃຫຍ່ຂອງພັກຄອມມູນິດຫວຽດນາມຄັ້ງນີ້ ໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 14 ເຊິ່ງປະກອບມີກຳມະການສົມບູນສູນກາງພັກຈຳນວນ 180 ສະຫາຍ, ຍິງ 21 ສະຫາຍ ແລະ ກຳມະການສຳຮອງສູນກາງພັກຈຳນວນ 20 ສະຫາຍ. ໄດ້ເລືອກຕັ້ງເອົາສະຫາຍ ໂຕເລິມ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝທີ 14. ໃນກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມສະໄໝທີ 14 ໄດ້ເລືອກຕັ້ງເອົາກຳມະການກົມການເມືອງສູນກາງພັກຈຳນວນ 19 ສະຫາຍ, ຍິງໜຶ່ງສະຫາຍ, ຄະນະເລຂາທິການສູນກາງພັກຈຳນວນ 13 ສະຫາຍ, ຍິງສາມສະຫາຍ ແລະ ໄດ້ເລືອກຕັ້ງເອົາສະຫາຍ ເຈິນ ເກີມຕູ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ກອງປະຊຸມໃຫຍ່ຄັ້ງນີ້ໄດ້ຮັບຮອງເອົາມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກ ແລະ ຮັບຮອງເອົາບັນດາເອກະສານສຳຄັນຂອງພັກຄື ບົດລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 13, ບົດລາຍງານການສະຫຼຸບສັງລວມບາງບັນຫາທາງດ້ານທິດສະດີ ແລະ ການຈັດຕັ້ງປະຕິບັດຕາມແຜນການປ່ຽນແປງໃໝ່ ເພື່ອກ້າວຂຶ້ນສູ່ສັງຄົມນິຍົມໃນໄລຍະ 40 ປີຜ່ານມາ, ບົດລາຍງານສະຫຼຸບສັງລວມ 15 ປີຂອງການຈັດຕັ້ງປະຕິບັດກົດລະບຽບພັກ ແລະ ການກຳນົດທິດທາງໃນການປັບປຸງກົດລະບຽບພັກ. ຫຼັງຈາກນັ້ນ, ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະກອບຄຳເຫັນຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ໂດຍໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດທີ່ພັກຄອມມູນິດຫວຽດນາມຍາດມາໄດ້ຕະຫຼອດໄລຍະ 5 ປີຜ່ານມາ, ພາຍຫຼັງກອງປະຊຸມໃຫຍ່ຄັ້ງທີ 13 ຂອງພັກ, ພ້ອມທັງໄດ້ຕີລາຄາສູງຕໍ່ຜົນສຳເລັດຢ່າງຈົບງາມຂອງກອງປະຊຸມໃຫຍ່ຄັ້ງນີ້, ເຊິ່ງເປັນເຫດການທາງການເມືອງທີ່ສຳຄັນ ແລະ ເປັນຈຸດປ່ຽນທາງຍຸດທະສາດສຳລັບການພັດທະນາປະເທດຊາດຫວຽດນາມໃນໄລຍະໃໝ່, ໂດຍໄດ້ເນັ້ນໃສ່ການສືບຕໍ່ປະຕິຮູບຢ່າງເລິກເຊິ່ງໃນທຸກດ້ານ ເພື່ອບັນລຸເປົ້າໝາຍທີ່ຈະກາຍເປັນປະເທດກຳລັງພັດທະນາທີ່ມີອຸດສາຫະກຳທີ່ທັນສະໄໝ ແລະ ມີລາຍໄດ້ປານກາງສູງໃນປີ 2030, ບັນລຸວິໄສທັດທີ່ຈະກາຍເປັນປະເທດທີ່ມີລາຍຮັບສູງພາຍໃນປີ 2045, ພ້ອມທັງສ້າງປະເທດຫວຽດນາມໃຫ້ເປັນປະເທດສັງຄົມນິຍົມທີ່ສະຫງົບສຸກ, ເປັນເອກະລາດ, ປະຊາທິປະໄຕ, ຈະເລີນຮຸ່ງເຮືອງ ແລະ ມີຄວາມຜາສຸກ.